ເດ້ ໄດ້ແລ້ວ. ເຫັນ ເຫັນ ເຫັນ. ງາມບໍ່ ເຫຼັ້ນງາມ. ກົດຜ່ອນຂອງສັນ ເຕັມທີ່ເດີ ເຕັມທີ່ເດີ ຊິໄລຟ໌ສົດ ປີໃໝ່ລາວຂອງຫຼວງພະບາງ. ເອົ້າ ເຕັມ ເຕັມ. ງາມເດ້ ງາມເດ້. ເອົາເລີຍ ຍິ້ມ ຍິ້ມລູກ ຍິ້ມ. ບໍ່ຢາກຍິ້ມ ເອົາເລີຍ ງາມເດ້. ລູກຈະເອົາເລີຍ ຍິ້ມ ເອົາເລີຍ ຍິ້ມແລ້ວ. ບົດຜ່ອນສຸດທ້າຍແລ້ວ ເຂົ້າມາຊົມຫຼາຍໆແດ່. ເຈົ້າກໍເບິ່ງນຳເຂົາ. ຍິ້ມເດີ ຍິ້ມເດີ. ຍິ້ມເດີລູກເດີ ຍິ້ມ ຢາກມີຮອຍຍິ້ມເດີ. ຖ້າຈະໄດ້ທີໜຶ່ງກໍຍິ້ມໂລດ. ຕາມຕົວໄທຄະແນນ. ເບິ່ງໄລ່ກ່ອນເດີ. ງາມ ງາມ ງາມ. ໂອ້ຍ ງາມ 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 ງາມເດ້. ໄລຟ໌ສົດເຫັນໂລດເນາະ ນີ້ ນີ້ເນາະ. ບໍ່ໄດ້ເລື່ອນຫາໄດ໋. ມັນຄ້າງບໍ່? ຍິ້ມແລ້ວ ຍິ້ມແລ້ວ ອາຈານບອກ. ຈັກຈະເບິ່ງໂທລະສັບ ຈັກຈະເບິ່ງ. ເອີ ຂອບໃຈ ຫົວໃຈລົວໆ ລົວໆ. ເຊຍແດ່ກົວ ຄັນວ່າຊື່ນຊອບກໍກົດໃຈໃຫ້ແດ່. ຈ້າ. ທາງເຮົາກໍຊິມີແຕ່ສອງອາຈານນີ້ໄດ້ເຂົ້າມາເບິ່ງ. ໃຜລະ ຂ້າເບິ່ງສົດນະ ອັນນີ້ ມາແລ້ວເຂົາກໍຄອມເມັນນຳຫຼັງອີກ. ອັນນີ້ໂຕເດັດໆ ພັດບໍ່ຟ້ອນນະ. ໃຜ? ອັນ ຂ່າວນັ້ນນະ. ໂນລາ ມ.4 ເຮີ້ຍ. ບໍ່ແມ່ນ ມ. ມ.4 ກໍບໍ່ເຫັນຟ້ອນເດ. ບໍ່ເຫັນຟ້ອນ. ເຂົາບອກຜູ້ຊາຍ. ຍິ້ມເລື້ອຍໆ ຍິ້ມເລື້ອຍໆ ມານຳຮອຍຍິ້ມເດີ. ໜາວມັນ ມັນຖອດຢູ່ແລ້ວ. ເອື້ອຍໄລ ລາວເບິ່ງເປັນແລ້ວ ຖ່າຍທອດສົດນັ້ນ. ຕ້ອງຈັ່ງຊີ້ ກົດໄປເລື້ອຍໆ ໃຈມັນກໍຊິມາລືດໆໆ ມັນບໍ່ໄດ້ເສຍດອກ ດາຕ້ານະ. ບໍ່ແອບ ບໍ່ແອບອຽງກະໂຕນະ ເຫັນບໍ່ ຕອນທາງນີ້ທຳມະດາລະອຽງໄປນຳ ແຮງຄັກແຮງກະຕື່ມຂຶ້ນເນາະ ກະລະອຽງ. ທຳມະດາບໍ່ໄດ້ ມາຫົດນ້ຳນະ. ເດ້ ເຂົາເຈົ້າກໍມີຢູ່ ມີອຸປະກອນໄດ້ ເຂົາກໍໄດ້. ສ່ຳນີ້ ຈົບແລ້ວ. ວ່າອາຈານມາໄລສິນມັກແຮງ. ຖືກໃຈຄະນະກຳອາຈານຄະນະ. ແລ້ວກໍຕໍ່ໄປນີ້ຈະເປັນການມອບຂອງຂວັນລາງວັນ ລາງວັນທີ 1 ໃຫ້ແດ່ທາງການ ທ່ານປະທານຍຸດທະສາດ ແລະ ລໍຟັງຜົນຄະແນນຈາກ ເອົ້າ ການແຂ່ງຂັນ ເກັບໄວ້ແທ້ທຸງ ເນາະ ແລະ ຫຼັງຈາກມອບຂອງຂວັນລາງວັນຈົບແລ້ວ ຈຶ່ງປະກາດວ່າມື້ແລງຈະເຮັດຫຍັງເນາະ. ຈົບແລ້ວພີ່ນ້ອງເອີຍ ເບິ່ງແດ່ທ່ານຜູ້ຊົມ ເປັນແນວໃດອາຈານ? ຄັກທຸກບົດຢູ່ ໂດຍສະເພາະບົດຂອງໃຜ? ຂອງ ມ.7 ບໍ່? ແນ່ ອາຈານຄິດວ່າ ມ.ໃດຊິໄດ້ ການບົດຟ້ອນ? ເຈົ້າ ຄະນະກຳມະການນີ້ໜັກໃຈຂະໜາດ. ນາງຕ່າຍເນາະ ໄດ້ 110 ຄະແນນ. ກຳລັງຊິມອບລາງວັນໃຫ້ຜູ້ຕອບບັນຫາວິທະຍາສາດໄດ້ອັນດັບທີໜຶ່ງເນາະ ແລ້ວກະອັນດັບທີສອງ ແລ້ວກະອັນດັບທີສາມຕາມມາ ເຈົ້າ. ເຊີນອອກຮັບຂອງລາງວັນເນາະ ຕາມລຳດັບ ອອກມາພ້ອມກັນເນາະ ສາມຄົນມາຢືນເປັນແຖວເນາະ. ເອົາ ເຊີນ ເຊີນ. ທີ່ວ່າມອບຂອງຂວັນລາງວັນ ລາຍການຖາມຕອບບັນຫາວິທະຍາສາດກ່ອນ ລໍຟັງຜົນຄະແນນຈາກສິລະປະວັນນະຄະດີເນາະ ແລະ ໃຫ້ກຽດໃນການມອບຂອງຂວັນລາງວັນໃນຄັ້ງນີ້ ຂໍຮຽນເຊີນໄປຍັງທາງທ່ານອາຈານ ບັນເດີດ ແກ້ວວົງສາ ເລຂາພັກລັດຖະບານ ປະທານກຸ່ມບ້ານທີ 4 ໜອງບົວທາ. ອັນນີ້ໂຄສົກເອກເນາະ. ເລຂາໜ່ວຍພັກ ໂຄສົກເອກປະຈຳໂຮງຮຽນ ໂຮງຮຽນ ມສ ໜອງບົວທາ ໃຫ້ກຽດຂຶ້ນ ຂໍຮຽນເຊີນ. ອັນນີ້ຄືນັກຕອບບັນຫາວິທະຍາສາດອັນດັບທີໜຶ່ງ ເສື້ອສີລາຍ ອັນດັບທີສອງ ແລ້ວກະອັນດັບທີສາມເນາະ. ເພື່ອວ່າຢ່າຟ້າວເມືອເດີ ຍັງລໍຟັງຜົນ ແລະ ຈະປະກາດກັນໃນກິດຈະກຳມື້ແລງຕໍ່ເນາະ. ມອບລາງວັນ. ຖືວ່ານີ້ກະເປັນຜົນງານເນາະ ໃນສົກຮຽນ 2018-2019 ເນາະ ໃນການຖາມຕອບບັນຫາວິທະຍາສາດເນາະ ໃນວຽກການຮຽນການສອນເນາະ ທາງດ້ານວຽກງານວິຊາການເນາະ ຂອງໂຮງຮຽນ ມສ ໜອງບົວທາ ພວກເຮົາເນາະ ຖືວ່າໄດ້ລາງວັນທີໜຶ່ງ ແລະ ລາງວັນທີສອງ ລາງວັນທີສາມເນາະ ແລະ ສ່ວນທີ່ເຫຼືອຈະເປັນລາງວັນຊົມເຊີຍ ກະມີການມອບຂອງຂວັນລາງວັນອີກຄືກັນເນາະ ສຳລັບນັກຕອບເນາະ ຈັ່ງຖ້າມອບພ້ອມກັນກັບລາງວັນຊົມເຊີຍຂອງສິລະປະເນາະ. ຖືວ່າລໍຖ້າ ຫຼັງຈາກມອບຂອງຂວັນລາງວັນແລ້ວ ກໍຈະມີການປະກາດວ່າມື້ແລງເຮົາຈະດຳເນີນກິດຈະກຳຫຍັງໃນແຕ່ລະຫ້ອງ ມີວຽກກິດຈະກຳຕໍ່ເນາະ ເພາະວ່າມື້ອື່ນເຮົາຍັງມີງານອີກເນາະ ຂໍຊົມເຊີຍເນາະ. ຊົມເຊີຍເທົ່າໃດ? 25,000. ເຮົາຕິດເນາະ ໂຕນີ້ບໍ່ຮູ້ເນາະວ່າເທົ່າໃດ. ມັນຂຽນຢູ່ນີ້ເນາະ. ສ່ວນທີ່ວ່າເປັນລາງວັນຊົມເຊີຍເນາະ ລາງວັນຊົມເຊີຍເນາະ ຜູ້ທີ່ໄດ້ລາງວັນຊົມເຊີຍເນາະ ຂໍເຊີນອອກມາຮັບຂອງຂວັນລາງວັນໃນລາຍການຖາມຕອບບັນຫາວິທະຍາສາດອີກຄືກັນເນາະ. ລາງວັນຟ້ອນນີ້ 100,000 ໃດ ຊົມເຊີຍນະ ອັນນີ້ນະ 25 ຊົມເຊີຍ ຄົນລະແນວ. ຖາມຕອບເນາະ. ບໍ່ປົນ ມີຊື່ຖາມຕອບໃນນີ້ເນາະ ນອກຈາກໜຶ່ງ ສອງ ສາມ ຈະເປັນລາງວັນຊົມເຊີຍເນາະ. ມີໃຜແດ່? ມີສຸພາພອນ ມ.1 ກ ສຸພາພອນ ມ.1 ກ ນາງສຸພາພອນ ນາງແກ້ວນະພາ ມ.1 ຂ ນາງພູວິໄລ ມ.1 ຂ ມ.1 ຂ ນາງນ້ຳອ້ອຍ ມ.1 ຂ ນາງທະນາສອນ ມ.2 ກ ນາງນ້ຳທິບ ມ.2 ກ ນາງວັນນາລີ ມ.2 ຄ ນາງລິນລີ ມ.2 ຄ ນາງເພັດສະໝອນ ມ.4 ນາງບົວພັນ ມ.4 ນາງນິລະພອນ ມ.5 ກ ນາງອໍລະໄພ ມ.5 ຂ ທ້າວດິນນະພາ ມ.5 ຂ ນາງມາໄລວອນ ມ.5 ຄ ນາງແອນນາ ມ.6 ກ ນາງບັບ ມ.6 ກ ນາງເກັມຂວັນ ມ.7 ຂ. ອ້າວ. ຖືວ່າເປັນລາງວັນຊົມເຊີຍເນາະ ໃນການມອບຂອງຂວັນລາງວັນໃນຄັ້ງນີ້ ຂໍຮຽນເຊີນໄປຍັງອາຈານ ຄຳແກ້ວ ວົງພູທອນ ຫົວໜ້າໜ່ວຍງານວິຊາການໂຮງຮຽນ ມສ ໜອງບົວທາເຮົາ ໃຫ້ກຽດຂຶ້ນມອບໃນຄັ້ງນີ້ ຂໍຮຽນເຊີນ. ບັດທີ່ໄດ້ຊັ້ນ ມ.3 ພີ້ເນາະ ລຸ້ນຢາກໄດ້. ຖືວ່າເປັນລາງວັນຊົມເຊີຍເນາະ ກໍຫຼາຍສົມຄວນເຕີບຢູ່ດອກເນາະ ຫຼາຍແສນເຕີບໄດ໋. ລາງວັນທີໜຶ່ງກໍແຮງຫຼາຍກວ່າເນາະ ປີໜ້າຟ້າໃໝ່ເອົາຕໍ່ອີກເນາະ ສຳລັບຂອງຂວັນລາງວັນເນາະ ໃນການຖາມຕອບບັນຫາວິທະຍາສາດ. ເປັນວຽກງານວິຊາການໃນການ ຫົວໜ້າວິຊາການຈົນເມື່ອຍແຈກຊອງ ທ່ານເນາະ ຖືວ່າເປັນຜົນງານຂອງພວກເຮົາເນາະ. ເອົາ ຫຼັງຈາກມອບຂອງຂວັນລາງວັນແລ້ວກໍເອົາຖ່າຍຮູບເປັນທີ່ລະລຶກສາກ່ອນເນາະ ຊິຕ້ອງເຂົ້າກັນຈັກໜ້ອຍ ຂໍຊົມເຊີຍອີກເທື່ອໜຶ່ງເນາະ ສຳລັບນັກຕອບທີ່ໄດ້ລາງວັນຊົມເຊີຍເນາະ. ເອົາ ຍັບຊິຕ້ອງເຂົ້າກັນຈັກໜ້ອຍ ເພື່ອຖ່າຍຮູບມັນຈັ່ງຊິເຫັນໜ້າໝົດສູ່ຜູ້ສູ່ຄົນເນາະ. ຫຼັງຈາກມອບຂອງຂວັນລາງວັນນີ້ແລ້ວ ກໍຈະເປັນການປະກາດຜົນການແຂ່ງຂັນສິລະປະວັນນະຄະດີເນາະ ປະຈຳສົກຮຽນ 2018-2019 ເນາະ. ທຳອິດນີ້ກໍຊິເປັນການອ່ານຄະແນນສະສົມໃນພາກເທີມທີໜຶ່ງ ຈາກນັ້ນຄະແນນສະສົມໃນພາກເທີມທີສອງ ແລ້ວກໍເອົາມາລວມກັນວ່າທີມໃດ ຊັ້ນໃດໄດ້ຄະແນນຫຼາຍປານໃດ ປະຈຳສົກຮຽນ 2018-2019 ຈາກນັ້ນຈຶ່ງປະກາດຜົນຜູ້ທີ່ໄດ້ທີໜຶ່ງ ທີສອງ ທີສາມ ຕາມລຳດັບໄປເນາະ. ໃນການມອບຂອງຂວັນລາງວັນໃນຄັ້ງນີ້ເນາະ ໃນຄັ້ງນີ້ການສະແດງສິລະປະວັນນະຄະດີຈະຈັດຂຶ້ນຢູ່ສອງພາກ ຄືພາກ ມ.ຕົ້ນ ແລະ ພາກ ມ.ປາຍ. ເພາະສະນັ້ນພາກ ມ.ຕົ້ນ ນີ້ແມ່ນຊັ້ນໃດຈະໄດ້ທີໜຶ່ງ ແລະ ພາກ ມ.ປາຍ ຈະເປັນຊັ້ນໃດໄດ້ທີໜຶ່ງເນາະ. ມີສອງລາຍການ ແລະ ກໍການມອບລາງວັນນີ້ກໍ ໄດ້ແນວກັນແທ້ໆ ມີສອງເນາະ ທັງ ມ.ຕົ້ນ ແລະ ມ.ປາຍ ໄດ້ຫຼາຍແສນເຕີບສົມຄວນເນາະ. ລາງວັນຂອງລາງວັນນີ້ຖືວ່າ ລາງວັນຊົມເຊີຍນີ້ກໍຫຼາຍເຕີບ ນະ ລາງວັນຊົມເຊີຍມີ 17 ລາງວັນ. ເປັນນ້ຳຈິດນ້ຳໃຈ ຄວາມສາມັກຄີ ຄວາມຮັກແພງກັນເນາະ. ເອົາ ຖືວ່າຂໍຊົມເຊີຍອີກເທື່ອໜຶ່ງເນາະ ສຳລັບຜູ້ທີ່ໄດ້ລາງວັນຊົມເຊີຍ. ເພາະສະນັ້ນເປັນການປະກາດຜົນຄະແນນເນາະ ຂອງລາຍການສິລະປະວັນນະຄະດີ ຈະເລີ່ມແຕ່ຫ້ອງ ມ.1 ເນາະ ໃນພາກຮຽນທີໜຶ່ງ. ຫ້ອງ ມ.1 ນີ້ ຄະແນນສະສົມໃນພາກຮຽນທີໜຶ່ງ 194 ຄະແນນ ແລະ ມາໃນບົດຟ້ອນມື້ນີ້ເນາະ ປະເທດລາວສວຍງາມແທ້ໆ ຫຼືວ່າສວຍງາມອີ່ຫຼີນີ້ ໄດ້ 207 ຄະແນນ ລວມຄະແນນສະສົມໝົດປີ ວ່າຊັ້ນສະ ຮວມໝົດປີ ທັງພາກໜຶ່ງ ແລະ ພາກສອງ 401 ຄະແນນ 401 ຄະແນນ. ມ.2 ໃນພາກຮຽນທີໜຶ່ງໄດ້ 182 ຄະແນນ ມາມື້ນີ້ບົດຟ້ອນບ້ານແມ່ເຮົາ ລວມ 215 ຄະແນນ 215 ຄະແນນ. ສະນັ້ນ ໝົດປີພາກໜຶ່ງ ແລະ ພາກສອງໄດ້ 397 ຄະແນນ 397 ຄະແນນ. ມ.3 ພາກຮຽນທີໜຶ່ງໄດ້ 192 ຄະແນນ. ສຳລັບບົດຟ້ອນມື້ນີ້ ປີໃໝ່ລາວ ທີ່ຫຼວງພະບາງໄດ້ 224 ຄະແນນ ລວມທັງໝົດໄດ້ 416 ຄະແນນ. ມ.4 ຄະແນນໃນພາກຮຽນທີໜຶ່ງໄດ້ 183 ຄະແນນ. ບົດຟ້ອນມື້ນີ້ສົ່ງພອນປີໃໝ່ 219 ຄະແນນ ລວມ 402 ຄະແນນ. ສຳລັບບົດຟ້ອນທີ່ໄດ້ທີໜຶ່ງ ລຳດັບ ມ.ຕົ້ນ ແມ່ນຫ້ອງ ມ.3 ໄດ້ທີໜຶ່ງ 416 ຄະແນນ. ທີສອງ ມ.4 402 ຄະແນນ ໄດ້ທີສອງ. ສ່ວນທີ່ເຫຼືອກະລຳດັບລົງໄປກະແມ່ນ ມ.1 ກະຊິເປັນລຳດັບທີສາມ ແລະ ມ.2 ລຳດັບທີສີ່ ຖືວ່າເປັນລາງວັນຊົມເຊີຍເນາະ. ມີສອງລາງວັນໜຶ່ງບໍ່? ສອງເນາະ. ສຳລັບບົດຟ້ອນສິລະປະວັນນະຄະດີຊັ້ນ ມ.ປາຍ ມ.5 ຄະແນນພາກຮຽນທີໜຶ່ງ 194 ຄະແນນ. ບົດຟ້ອນມື້ນີ້ແດນແຫ່ງອິດສະຫຼະ 229 ຄະແນນ ລວມ 423 ຄະແນນ. ມ.6 ພາກຮຽນທີໜຶ່ງ 182 ຄະແນນ. ບົດຟ້ອນມື້ນີ້ສຽງແຄນແດນຈຳປາ 222 ຄະແນນ ລວມ 404 ຄະແນນ. ບົດຟ້ອນສຸດທ້າຍ ມ.7 ພາກຮຽນທີໜຶ່ງ 192 ຄະແນນ. ບົດຟ້ອນສາວລາວມ່ວນຊື່ນ ໄດ້ 233 ຄະແນນ ລວມ 425 ຄະແນນ ໄດ້ທີໜຶ່ງ ຊັ້ນ ມ.ປາຍ. ທີສອງແມ່ນ ມ.5 423 ຄະແນນ ສ່ວນທີ່ເຫຼືອ ມ.6 404 ເປັນລາງວັນຊົມເຊີຍເນາະ. ແລະ ກໍສຳລັບໂອກາດຕໍ່ໄປນີ້ເປັນການມອບຂອງຂວັນລາງວັນ. ຂໍເຊີນຕົວແທນທີໜຶ່ງຊັ້ນ ມ.ຕົ້ນ ແລະ ທີໜຶ່ງຊັ້ນ ມ.ປາຍ ອອກຮັບຂອງຂວັນລາງວັນໃນບົດຟ້ອນເນາະ ການແຂ່ງຂັນສິລະປະວັນນະຄະດີ ເອົາເປັນທີໜຶ່ງຂອງຊັ້ນ ມ.ຕົ້ນ ແລະ ທີໜຶ່ງຂອງຊັ້ນ ມ.ປາຍ ເອົາຕາງໜ້າອອກມາກ່ອນ. ມອບໄປຕາມລຳດັບ ຢ່າຟ້າວເມືອເດີເນາະ. ຍັງຈະປະກາດຜົນມື້ແລງວ່າເຮົາຈະເຮັດຫຍັງເນາະ. ເຈົ້າ ສຳລັບມື້ແລງເຮົາຈະເຮັດຫຍັງ ມີໜ້າທີ່ຫຍັງແດ່ ນັກຮຽນຈະໄດ້ແຈ້ງເປັນແຕ່ລະຫ້ອງເນາະ. ຫຼັງຈາກທີ່ທາງຕົວແທນອອກມາເປັນທີ່ຮຽບຮ້ອຍແລ້ວ ໂອກາດຕໍ່ໄປນີ້ໃນການມອບຂອງຂວັນລາງວັນ ຂໍຮຽນເຊີນໄປຍັງທາງອາຈານແກ້ວ ວົງສອນ ອຸທອນວົງ ທາງຜູ້ອຳນວຍການ ມສ ໜອງບົວທ່າ ໃຫ້ກຽດຂຶ້ນມອບຂອງຂວັນລາງວັນ ຜູ້ເວົ້າໃສ່ໄມກະເວົ້າຢູ່ກະ ແຂ່ງຂັນສິລະປະວັນນະຄະດີ ລາງວັນທີໜຶ່ງປະຈຳສົກຮຽນ 2018-2019 ຂໍຮຽນເຊີນ. ຖ່າຍຮູບລວມເປັນທີ່ລະລຶກສາກ່ອນເນາະອາຈານ ທັງຕົວແທນເນາະ ຖືວ່າເປັນຜົນງານໃນການຝຶກສອບມາຍາວນານສົມຄວນເນາະ. ຊະນະເລີດ ຖືວ່າເປັນສິລະປະວັນນະຄະດີເນາະ ໄດ້ຮັບລາງວັນທີໜຶ່ງປະຈຳສົກຮຽນ ຊັ້ນ ມ.ຕົ້ນ ແລະ ມ.ປາຍ 2018-2019 ສຳລັບຊັ້ນ ມ.ຕົ້ນ ແລະ ຊັ້ນ ມ.ປາຍ ແລະ ຕໍ່ໄປເປັນການມອບຂອງຂວັນລາງວັນໃນລາງວັນທີສອງ ກະຊັ້ນຂໍເຊີນຕົວແທນທີ່ໄດ້ຮັບລາງວັນທີສອງ ຈາກຊັ້ນ ມ.4 ເປັນພາກ ມ.ຕົ້ນ ແລະ ຊັ້ນ ມ.ປາຍ ແມ່ນ ມ.5 ເນາະ ຂໍເຊີນຕົວແທນອອກຮັບຂອງຂວັນລາງວັນໃນລາງວັນທີສອງ ໃນການສະແດງສິລະປະວັນນະຄະດີ ການປະກວດໃນຄັ້ງນີ້ເນາະ ປະຈຳສົກຮຽນ 2018-2019 ຖືວ່າອອກມາເປັນທີ່ຮຽບຮ້ອຍແລ້ວ ແລະ ກໍຕໍ່ໄປນີ້ຂໍຮຽນເຊີນໄປຍັງທາງທ່ານອາຈານຄຳແສນ ອຸດວໍລະວົງ ຫົວໜ້າໜ່ວຍງານກິດຈະກຳນັກຮຽນ ມສ ໜອງບົວທ່າ ເຮົາໃຫ້ກຽດຂຶ້ນມອບຂອງຂວັນລາງວັນທີສອງ ໃນການສະແດງສິລະປະວັນນະຄະດີ ຂໍຮຽນເຊີນ. ອັນນີ້ຖືວ່າເປັນຜົນງານເນາະ ທີ່ຍາດບໍ່ໄດ້ເນາະ ທັງພາກ ມ.ຕົ້ນ ແລະ ພາກ ມ.ປາຍ ຖືວ່າແຂ່ງຂັນກັນມາ ເລີ່ມແຕ່ພາກຮຽນທີໜຶ່ງ ຈົນມາຮອດພາກຮຽນທີສອງເນາະ ຝຶກຊ້ອມກັນມາ ສະແດງເຖິງນ້ຳໃຈຄວາມສາມັກຄີເນາະ ຄວາມສາມັກຄີ ຄວາມເອົາໃຈໃສ່ເນາະ ຂອງບັນດານ້ອງນັກຮຽນໃນແຕ່ລະຊັ້ນເນາະ ຖືວ່າເປັນຜົນງານທີ່ຍາດມາໄດ້ເນາະ ປະຈຳສົກຮຽນ. ແລ້ວກໍຕໍ່ໄປນີ້ກໍເປັນການມອບເປັນລາງວັນຊົມເຊີຍເນາະ ມີຮອດທີສາມບໍ່? ລາງວັນຊົມເຊີຍກໍເປັນລາງວັນທີສາມກັບທີສີ່ ກໍດຽວມັນມີລາງວັນທີສາມ ເອົາລາງວັນທີສາມ ເອົາລາງວັນທີສາມກ່ອນເນາະ ລາງວັນທີສາມກໍຊິຫຼຸດລົງມາ ທີສາມກັບທີສີ່ນີ້ເອົາເປັນຊົມເຊີຍເນາະ ທີສາມນີ້ແມ່ນ ມ.1 ຊົມເຊີຍໝົດຕິ. ຄັນວ່າຈັດລຽນເນາະ ແລ້ວກະ ມ.2 ນີ້ກະຊິຈັດເປັນທີສີ່ ຫາກຈັດຢູ່ໃນຊົມເຊີຍເນາະ ແລ້ວກະມີ ມ.6 ມ.6 ຖືວ່າເອົາພ້ອມກັນໝົດທຸກຊັ້ນໂລດເນາະ ເປັນລາງວັນຊົມເຊີຍລະຫວ່າງທີສາມ ແລ້ວກະທີສີ່ ກະຈັດເຂົ້າອັນດຽວກັນເນາະ. ເອົາ ຍັງອີກຜູ້ໜຶ່ງ ຍັງອີກຜູ້ໜຶ່ງເນາະ ຖືວ່າ ມ.6 ກໍອອກມາແລ້ວ ມ.1 ມ.2 ເດ້ ບາດນີ້ໃສ່ ມ.2 ຕົວແທນ ເອົາ ອອກມາ ນັກຟ້ອນນັກສະແດງອອກມາເປັນຕົວແທນ ແລະ ໃຫ້ກຽດຂຶ້ນມອບໃນຄັ້ງນີ້ ກໍຂໍຮຽນເຊີນເນາະ ໄປທາງອາຈານຈິດແກ້ວ ທຳມະວົງເນາະ ຮອງໜ່ວຍງານກິດຈະກຳນັກຮຽນເນາະ ຮອງໜ່ວຍງານກິດຈະກຳນັກຮຽນ ໃຫ້ກຽດຂຶ້ນມອບຂອງຂວັນລາງວັນ ເປັນລາງວັນຊົມເຊີຍເນາະ ຖືວ່າກະຫຼາຍສົມຄວນຢູ່ດອກເນາະ. ຖືວ່າສາມນ້ອງເນາະ ຕົວແທນຈາກສາມຊັ້ນ ປະຈຳສົກຮຽນ 2018-2019 ເນາະ ຂໍເຊີນໄປຍັງອາຈານຈິດແກ້ວເນາະ ຂໍເຊີນ. ແໝ. ຜູ້ເຊີນລາງວັນ ຕາຍແລ້ວ. ເອົາ ນັກຮຽນເຮົາຢ່າຟ້າວເມືອເດີ ຢ່າຟ້າວເມືອ ປະກາດວຽກກ່ອນມື້ແລງ. ເນາະ. ເຂົ້າກາງ ບອກວ່າຊິເອົາ ຊິມາຢາມມື້ອື່ນ ເອີ ກໍບອກໄດ້ ບອກເນາະ.